ຈາກໜຶ່ງແບັງ ສອງແບັງ ສາມແບັງ ແບັງ ຮອດບໍ່ 4 ລ້ານ ຮອດແລ້ວ. ແລ້ວເຮົາເອົາໄປຊື້ໃໝ່ເນາະ ໃຫ້ເພິ່ນໄປຊື້ໃໝ່ເນຍ. ນັບວັນທີ 1 ເດືອນ 6 ໄປເນາະ ເອົາໃສ່ເນາະ. ຫຼືວ່າໄປຊື້ວັນທີ 1 ເດືອນ 6 ອະ ຊື້ແລ້ວກໍສ້ອມໃຫ້ກ່ອນເລີຍ. ເງິນມັນຄືຍໍແທ້. ມາເດີ ມາເດີ ຄືເກົ່າ ນັບຊ່ວຍກັນເດີ ເຖິງມັນຈະບໍ່ຫຼາຍ ແຕ່ກໍເປັນເງິນຂອງເຮົາ ເງິນກໍເປັນເງິນເກັບເງິນອອມ 5-6 ເດືອນເດ້ນີ້. ທີ່ຈິງນະ ຊື້ໂຕໃຫຍ່ເນາະ ແລ້ວເຮົາແບບ ເຮົາເກັບແບບອັນນັ້ນເນາະ ເນາະ. ໂຕສ່ຳນີ້ກໍໄດ້. ໂອ້ ໂຕສ່ຳນີ້ມັນ ມັນບໍ່ເຕັມດອກ ປີໜຶ່ງກໍບໍ່ເຕັມ. ເຕັມແທ້. ຍັງມີອີກໄໝ? ມີເຍອະ. ແບັງຂອງຂ້ອຍ ໂອ້ຍ ຊື້ໝົດຈັກທີ ສຳເລັດເຮັດເລີຍ. ຂອງຂ້ອຍໝົດແລ້ວຕິ ຂອງຂ້ອຍໝົດແລ້ວ. ຍັງ ຍັງ ຍັງ. ເຮົາຈະບໍ່ໄປຈັບນີ້ 2 ລ້ານ 2 ລ້ານ. ຍັງມີອີກ ໂອ້ ຍັງຫຼາຍຢູ່. ເອົາມາສະຫຼຸບເບິ່ງເນາະວ່າມັນໄດ້ເທົ່າໃດ. ເດີ ໝົດກະເອົາໄວ້ຊະ. ຍັງ 51 ຍັງຫວາ ຂ້ອຍເອົາແບັງ 20 ກໍໄດ້ 10 ແລ້ວ. ຍັງແບັງ 20 ຖິ້ມເລີຍ ເອົາແບັງ 50 ເລີຍ. ຜູ້ໃດຢອດຫຼາຍປານເພິ່ນ? ຂ້ອຍ. ເຫລອ? ເປັນຫຍັງ ອັນໃດນີ້ຄືມັນເຈົ້າໝົດຊັ້ນນາ ຄືບໍ່ໃຫ້ຂ້ອຍແດ່? ເຫັນວ່າມັນຫ້າມເປັນບໍ່ນຳປ້ອມແປ້ມເນາະ. ອ້າວ ມັນຄົດ ຍັງຮອດແສນຊັ້ນຕິ ໂອ້ຍ ມີຮອດແທ້ໆ ມີຮອດ ຮອດລະກາ. ເຫຼືອເວລາອີກ ເຄິ່ງຊົ່ວໂມງ 25 ນາທີ. ກໍເມື່ອຍກັນວ່າເດ້. ເມື່ອຍກັນວ່າເດ້ ເມື່ອຍກໍບໍ່ຕ້ອງນັບ. ແຕ່ວ່າມັນເປັນເງິນທີ່ຕ້ອງນັບ. ຈະສະຫຼຸບ ຈຶ່ງຈະໄດ້ຮູ້ວ່າມັນມີເທົ່າໃດແທ້ ແມ່ນບໍ່? ແມ່ນ. ອີຫຼ້າ. ເອົາລົງເຟສເລີຍເນາະ. ເຂົາກໍທັກ ເຂົາກໍຍັງເອົາລົງເຟສ. ເອົາລົງເຟສ. ລາຄາແບງ 50 ແມ່ນລະວະ? ໝົດເລີຍ ມັນເປັນແບງ 20 ນີ້. ງົດກິນເຫຼົ້າ ງົດກິນເບຍ ງົດໃຊ້ຟຸມເຟືອຍ ງົດກິນອັນແພງໆ ມື້ພັກກະກິນແຕ່ຜັກ ຫ້າມຊື້ຊີ້ນ ຫ້າມຊື້ອາຫານທີ່ແພງໆມາກິນ ຫ້າມໄປໂລະໄປທ່ຽວ. ເກັບມື້ລະ 10 ມື້ລະ 20 ຖ້າເກັບໄດ້ເກັບທໍ່ມື້ກິນ ທໍ່ກິນຕໍ່ລາຍຈ່າຍ ຍິ່ງເປັນການດີ ແມ່ນບໍ່? ແມ່ນບໍ່ຄັບ? ແມ່ນແລ້ວ. ເທົ່າໃດບໍ່ຄັບ? ກິນຫ້າກໍຕ້ອງເກັບຫ້າ ເລາະຄັບ? ກິນ 10 ກໍເກັບ 10 ກິນ 20 ແຕ່ວ່າເຮົາກິນຫຼາຍກ່ອນເກັບເນາະ. ແມ່ນແລ້ວ ໄລຍະ 3-4 ເດືອນຜ່ານມາບໍ່ໄດ້ເກັບເລີຍ. ເຈົ້າຈັ່ງຊັ້ນແໝ. ບໍ່ມີເງິນກ່ອນ. ເພາະອີ່ຫຍັງ? ເພາະກິນຫຼາຍ. ເພາະມັນບໍ່ມີລາຍໄດ້. ຂອງເທີເທົ່າໄຫຼ່? ໄມ່ຮູ້. ນັບໃໝ່. ນັບເລີຍ. ໃສ່ແບງຫ້າ ແບງບັນບໍ່ຕ້ອງຊື້ເດີ ບາດນີ້ນະ. ເປັນຫຍັງກໍໂຕບໍ່ໃສ່ໃຫ້ເພິ່ນຈັກເທື່ອ. ຕ້ອງໃສ່ແບງຫ້າ. ອັນນີ້ມັນລູກມັນ. ເອີ ລູກມັນ. ລູກມັນ. ເອີ ຂີ້ມັນຕິ ອັນນີ້ສອງອັນ. ໂອ້ ມີຂີ້ 3-4 ເດືອນຫາກໍຂີ້ອອກຈາກ ຂີ້ອອກເທົ່າໃດ? ສອງກ້ອນ 20 ບາດ. ໄປ. ອັນນີ້ບໍ່ນັບບໍ່ຄັບ? ເອີ ແບງຫ້າພັນ ມີເກືອບ. ໂອ້ ຍອມລອງຍອມຍັງໝົດ. ນ້ອງຄິດວ່າ ກວ່າຈະໄດ້ສ່ຳນີ້ ມັນກໍໃຊ້ເວລາເດ້. ແຕ່ວ່າເງິນຂ້ອຍແໝ ຍໍໝົດເລີຍ. ເຖິງມັນອາດຈະບໍ່ດົນເດ້ ແຕ່ມັນກໍໂອເຄ. ເຮັດເອົານີ້ເດີ ແລ້ວກໍໂຍມຈ້າ. 1 ລ້ານ. 1 ລ້ານບໍ? 1 ລ້ານ ໜຶ່ງ ສອງ ສາມ ສີ່ ຫ້າ ສາມ ໜຶ່ງ ສອງ ສາມ ສີ່ ຫ້າ 500,000 1 ລ້ານ 500,000 ຫ້າ ຫົກ ເຈັດ ແປດ ເກົ້າ ແປດ ເກົ້າ ອັນນີ້ 200,000 ແປດ ເກົ້າ ອັນນີ້ 1,500,000 2,500,000 4 ລ້ານ 4 ລ້ານ 4 ລ້ານ 4 4,500,000 4,750,000. 4,700,000 ໂອ້ 4,750,000 ອະໄລວະ? ເທົ່າໃດຫັ້ນ? ອັນນີ້ 200,000. 200,000 ບໍ? 200,000. 400,000. 10, 20, 30, 40, 50, 60, 70, 80, 100,000. 10, 20, 30, 40, ເປັນອັນນີ້ 55. 555,000. 555,000 5,700,000. 4,750,000. ຂອງເຈົ້າ 3,000,000 ນີ້ນະ. 4,750,000 ໂອ້ ເກືອບຮອດ 5,000,000 ເດ້ນີ້. ເບິ່ງ 4,000,000 ກໍເປັນ 5,000,000. ເບິ່ງ ມັນເປັນຈັ່ງຊີ້ໝົດເລີຍ. ເອົາຈັ່ງໃດ? ເອົາອັນນີ້ຕົວດຽວເປັນມາ ເອົາມັນບິດມັນງໍໄປແລ້ວນີ້ ມັນປານດອກໄມ້ເລີຍ. ເອົາໄປໃສ່ຫູເດີ. ມາໃສ່ນີ້ໝົດເລີຍ. ເອົາເດີ ໃຫ້ເດີແມ່ໄວ້ໃສ່ກະເປົາ. ເອົາ ໂອ້ ຍໍຄືເກົ່າ. ໂດຍ ເອົານີ້ລະ ມື້ແລງລະຄ່ອຍ ເອົາໄວ້ເປີດບັນຊີກ່ອນ ແຕ່ວ່າບໍ່ຮູ້ເທົ່າໃດ. ອັນນີ້ເອົາໄວ້ໃສ່ ມື້ແລງລະຄ່ອຍວ່າກັນ. ເຫັນຕາປອມ ມັນຈະຖາມຫວຍໄປແລ້ວ. ໂອ້ ເງິນເດືອນບໍ່ອອກເທື່ອຢູ່ບໍ່ ບໍ່ເທື່ອ. ມາເປີດບັນຊີເລີຍ. ຍໍຄືເກົ່າ. ບໍ່ເປັນຫຍັງ ແລ້ວຄ່ອຍມາເຄຍ. ໂອ້ ມັນເຕັ້ນອອກ. ໂອເຄ ຈົບລາຍການ ປີໜ້າເຈີກັນ.